ໂອ້ ເດັກໆ ໂຕ ຖືວ່າຝົນຕົກມາມື້ຄືນນີ້ເດ້ນີ້ ພີ່ນ້ອງນີ້ ກໍເລີຍເຮັດໃຫ້ນ້ຳຖ້ວມຂັງ ແລ້ວກໍໄຫຼແຮງມາຈາກຈຸດພຸ້ນນະ ໄຫຼມາເບື້ອງໜ້າເຮືອນອ້າຍເພິ່ນນີ້. ປ້າ ໄຫຼບັກແຮງໆນີ້ພຸ້ນນະ. ບ້ານນາແຄ ຖືວ່າຝົນຕົກໜັກຂະໜາດຕອນນີ້. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນ 10 ໂມງເນາະ. ມື້ນີ້ບັນຍາກາດບ້ານສາວຫຼ້າກໍບອກເລີຍວ່າຝົນຕົກທັງວັນເນາະ. ຕົກມາແບບນີ້ນີ້ເກືອບ 2 ອາທິດແລ້ວເດ້ພີ່ນ້ອງ. ແຮງມາຊ່ວງນີ້ບອກເລີຍວ່າຕົກທັງວັນທັງຄືນເນາະ. ປະມານວັນທີ 7 ທີ 8 ເນີ້ຍ ຕົກຕະຫຼອດ. ຢ່າງເຊັ່ນມື້ນີ້ເນາະພີ່ນ້ອງ ທີ່ສາວຫຼ້າຖ່າຍຄລິບນີ້ກະເປັນວັນທີ 9 ເນາະພີ່ນ້ອງ. ຕົກຕັ້ງແຕ່ເມື່ອຄືນຈົນຮອດປັດຈຸບັນນີ້ເນາະພີ່ນ້ອງ ກະຍັງບໍ່ທັນໄດ້ເຊົາຕົກຢູ່. ແລ້ວກະຕົກເລື້ອຍໆ ມີແຮງແດ່ ຄ່ອຍແດ່ ສະຫຼັບກັນໄປມາເນາະ. ສະເພາະຕອນເຊົ້າມານີ້ຫາ ສ່ວນຫຼາຍມີແຕ່ແຮງເນາະພີ່ນ້ອງ. ບອກເລີຍວ່າຊ່ວງນີ້ ໂອ້ໂຫ ຫຼາຍພື້ນທີ່ກໍນ້ຳຖ້ວມເນາະ ຢູ່ທີ່ປະເທດລາວ. ສາວຫຼ້າເຫັນແລ້ວ ແລ້ວກະ ປາໂຕ ສົງສານເນາະພີ່ນ້ອງ ສົງສານພໍ່ແມ່ປະຊາຊົນ ສົງສານສັດສາວາສິ່ງເນາະ ຢ່າງເຊັ່ນເປັນງົວເປັນຄວາຍຫຍັງແບບນີ້ຫັ້ນນະ ຕ້ອງອົບພະຍົບຂຶ້ນມາບ່ອນສູງຫັ້ນນະພີ່ນ້ອງ. ຂະໜາດວ່າຢູ່ບ່ອນທີ່ແບບວ່າມີຫຍ້າມີອີ່ຫຍັງກິນກໍຍັງແບບແທບຊິບໍ່ມີຫຍ້າກິນແລ້ວນະ. ພໍນ້ຳຖ້ວມແບບນີ້ບອກເລີຍວ່າພວກສັດສາວາສິ່ງກໍລຳບາກໄປນຳເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ກໍວັນທີ 9 ເດືອນ 8 ເນາະພີ່ນ້ອງ. ນະ ຕອນນີ້ກໍເປັນເວລາ 10 ໂມງພີ່ນ້ອງຈ໋າ. ສາວຫຼ້າກໍຊິມາອັບເດດສະຖານະການນ້ຳຖ້ວມຢູ່ທີ່ປະເທດລາວໃຫ້ພີ່ນ້ອງເບິ່ງເນາະ ວ່າມັນເປັນຈັ່ງໃດຫັ້ນນະ. ຕົກມາປີນີ້ບອກເລີຍວ່າຝົນຕົກແບບກະໜ່ຳເລີຍຫັ້ນນະ. ໃນຊ່ວງເດືອນ 2 ເດືອນມານີ້ແບບວ່າຝົນຕົກບ່ອຍເນາະ ແຮງມາຊ່ວງເດືອນນີ້ເລີຍນີ້ ເດືອນ 8 ນີ້ຫາ ແບບຕົກມາເລື້ອຍໆຫັ້ນນະ ຈົນຮອດວັນທີ 9 ຄືຢ່າງມື້ນີ້ກໍແຮງຕົກແຮງໄປເລື້ອຍໆຫັ້ນນະ ແບບວ່າແທບຊິບໍ່ເຫັນແດດເນາະ. ເຂົ້າກໍບອກເລີຍວ່າຈາກທີ່ວ່າຊຸ່ມຊ່ຳ ຈາກທີ່ວ່າແບບໄດ້ຮັບນ້ຳເຕັມທີ່ ກໍເລີ່ມຊິແບບວ່າເປື່ອຍ ຊິປະມານນີ້ເນາະພີ່ນ້ອງ ເພາະວ່າແຊ່ນ້ຳດົນເນາະ. ນີ້ແຫຼະພີ່ນ້ອງ ຄືຢ່າງສາວຫຼ້າເຫັນໃນຄລິບຫັ້ນແຫຼະ ຖະໜົນຫົນທາງກະຖືກຕັດຂາດກະຫຼາຍເສັ້ນຫັ້ນນະພີ່ນ້ອງ ເປັນສະພານບໍ ເປັນຂົວຂ້າມນ້ຳເຊບໍ ກະແບບເກີດການຊຳລຸດ ເກີດການແບບຫັກພັງເພຫັ້ນນະພີ່ນ້ອງ ສ້າງຄວາມເດືອດຮ້ອນໃຫ້ກັບພໍ່ແມ່ປະຊາຊົນລາວນີ້ແບບວ່າມາກມາຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບຄ່າວໆກັນເນາະ ກ່ອນເນາະ ກ່ຽວກັບສະພາບນ້ຳຖ້ວມເນາະ. ຄືຢ່າງຢູ່ແຂວງສາວຫຼ້ານີ້ກະເລີ່ມຖ້ວມແລ້ວເນາະພີ່ນ້ອງ. ຢູ່ແຂວງສາວຫຼ້າຢູ່ນີ້ກະຫຼາຍພື້ນທີ່ ຫຼາຍໝູ່ບ້ານ ຫຼາຍເມືອງທີ່ຢູ່ແຂວງສະຫວັນນະເຂດນີ້ກະເລີ່ມມີການອັບເດດລົງຈາກພໍ່ແມ່ປະຊາຊົນກ່ຽວກັບນ້ຳຖ້ວມເນາະ. ຢ່າງແຂວງອື່ນກະເປັນແຂວງຄຳມ່ວນບໍ ເປັນແຂວງຫຼວງນ້ຳທາບໍ ກະໄດ້ຮັບຜົນກະທົບໄປຕາມໆກັນເນາະພີ່ນ້ອງ. ຄືຢ່າງສາວຫຼ້າເຫັນຄລິບລ່າສຸດກະຄືຂອງນ້າສາວຫຼ້າເນາະ ຢູ່ແບບໃກ້ໆບ້ານສາວຫຼ້າເລີຍ ເພິ່ນກະໄດ້ອັບເດດລົງມື້ເຊົ້ານີ້ນະ ເພິ່ນບອກວ່ານາເພິ່ນນະນ້ຳເລີ່ມຖ້ວມແລ້ວເດີວ່າຊັ້ນ ນ້ຳແບບເລີ່ມຂຶ້ນມາແລ້ວຫັ້ນນະພີ່ນ້ອງ. ເພາະວ່ານາເພິ່ນນະຢູ່ຕິດລິມນ້ຳເຊຫັ້ນນະພີ່ນ້ອງ ມັນກະຊິແບບຖ້ວມທຸກປີຫັ້ນແຫຼະ ແຕ່ມາປີນີ້ກະແບບມາຫຼາຍແຮງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຮົາໄປເບິ່ງພາບບັນຍາກາດ ພໍ່ແມ່ປະຊາຊົນເພິ່ນໄດ້ລົງຄລິບລວມໄວ້ເນາະພີ່ນ້ອງ ວ່າສະພາບນ້ຳຖ້ວມ ສະພາບຝົນຕົກຢູ່ທີ່ປະເທດລາວນະປັດຈຸບັນນີ້ເປັນແບບໃດເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ຄົນເບິ່ງຄລິບນີ້ ນີ້ທຸກຄົນ ປະເທດລາວຕອນນີ້ຄືຖ້ວມໜັກ ຊາວບ້ານຊາວຊ່ອງໃຊ້ຊີວິດຢ່າງຍາກລຳບາກ ປະຊາຊົນລາວທຸກຄົນ ສວນໄຮ່ສວນຢາງ ສວນນາ ໄຮ່ນາຕາກ້າ ຖ້ວມເບິດແລ້ວຕອນນີ້ທຸກຄົນເອີຍເນາະ. ສວນຢາງກໍບໍ່ເຫຼືອບໍ່ລອດນະທຸກຄົນ ບ້ານເຮືອນປະຊາຊົນຕອນນີ້ຄືໃຊ້ຊີວິດລຳບາກຫຼາຍພື້ນທີ່ຫຼາຍເຂດນະທຸກຄົນ. ຮອບທີ່ແລ້ວກໍຖ້ວມເທື່ອໜຶ່ງແລ້ວ ອັນນີ້ເປັນຮອບທີສອງຂອງປີນີ້ນະທຸກຄົນ. ຮອບນີ້ໜັກກວ່າເກົ່າ ນ້ຳມາຫຼາຍກວ່າເກົ່າ ຝົນຕົກແບບບໍ່ຢຸດບໍ່ເຊົາຫຼາຍມື້ຕິດຕໍ່ກັນທຸກຄົນ ຕັ້ງແຕ່ປາຍເດືອນທີ່ແລ້ວຈົນຮອດຕອນນີ້ເດືອນໃໝ່ກະວັນທີ 4 ທີ 5 ທີ 6 ແລ້ວນີ້ ຝົນຍັງຕົກຢູ່ທຸກຄົນ ນ້ຳກໍຍັງມາຫຼາຍເລື້ອຍໆຢູ່. ບໍ່ຕົກຕອນເຊົ້າກໍຕົກກາງຄືນ ບໍ່ຕົກກາງຄືນກໍຕົກຍາມເວັນຍາມທ່ຽງນີ້ແຫຼະທຸກຄົນ. ຄືຕອນນີ້ນະ ບ້ານເມືອງຫຼາຍບ່ອນເລີຍ ທັງໄຮ່ທັງນາອີ່ຫຍັງ ໄປເບິດລະ ຖ້ວມເບິດ. ຄືວ່ານີ້ ໄຮ່ນາຕາກ້າ ຜູ້ໃດຢູ່ພື້ນທີ່ລຸ່ມໆແດ່ກໍຄືຊິແບບດັບແຫ້ວເບິດແລ້ວນະ ແບບນີ້ ທຸກຄົນ ຫຼາຍຄົນກໍຄືຊິແບບບໍ່ຈັກຊິວ່າລະທຸກຄົນ. ມັນເປັນໄພທຳມະຊາດຂອງແທ້ເລີຍນີ້ທຸກຄົນ. ປົກກະຕິຖ້ວມເທື່ອໜຶ່ງເທື່ອດຽວກໍແລ້ວເນາະ ແຕ່ປີນີ້ຖ້ວມຊ້ຳສອງເທື່ອ ແລະ ເທື່ອທີສອງໜັກອີກ ແລະ ໜ້າຝົນຕອນນີ້ກໍຍັງບໍ່ທັນໄດ້ເບິດ ອາດຈະມີເທື່ອທີສາມທີສີ່ພຸ້ນລະ ເຂົາວ່າ. ນີ້ແຫຼະທຸກຄົນ ທີ່ເຂົາເອີ້ນວ່າ ປີໃດທີ່ມີເດືອນແປດສອງຫົນນະ ບໍ່ແລ້ງກໍຖ້ວມນະ. ປີນີ້ກໍເດືອນແປດສອງຫົນອີກແລ້ວ ຖ້ວມທຸກຄົນເນາະ. ເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງປະຊາຊົນບ້ານເຮົາ ສູ້ໆເດີນະ ສູ້ໆ. ທຸກຄົນເຫັນຄລິບແລ້ວຮູ້ສຶກຈັ່ງໃດ ມາຄອມເມັນມາໃຫ້ອ່ານເດີ. ເສັ້ນທາງເລກ 13 ເດີຄົນ. ຖືວ່າຝົນຕົກມາມື້ຄືນນີ້ເດ້ນີ້ພີ່ນ້ອງນີ້ ກໍເລີຍເຮັດໃຫ້ນ້ຳຖ້ວມຂັງ ແລ້ວກໍໄຫຼແຮງມາຈາກຈຸດພຸ້ນນະ ໄຫຼມາເບື້ອງໜ້າເຮືອນອ້າຍເພິ່ນນີ້. ໄຫຼບັກແຮງໆນີ້ພີ່ນ້ອງ ບ້ານນາແຄ ຖືວ່າຝົນຕົກໜັກຂະໜາດ ຕອນນີ້ປະລິມານນ້ຳຂຶ້ນຫຼາຍແຮງເນາະ. ໂອ້ ຖ້ວມໝົດເລີຍທາງນີ້. ນີ້ ເບິ່ງເຮືອນເພິ່ນນີ້ກໍໄຫຼເຂົ້າກ້ອງຕະລ່າງຈົນປະມານເຄິ່ງເສົາເນາະ. ປະມານເຄິ່ງເສົາລະ. ຂົວວັງລຳຖ້ວມແລ້ວ ຜູ້ໃດຈະເດີນທາງຈາກເມືອງໄຊໄປຫາເມືອງປາກແບງ. ໂຕນີ້ແມ່ນສະພາບນ້ຳໃນວັນທີ 7 ເດືອນ 8 2026. ເນື່ອງຈາກມີຝົນຕົກໜັກ ເຮັດໃຫ້ນ້ຳຂຶ້ນຫຼາຍ. ໃນຕອນສວຍ ນ້ຳຍັງບໍ່ທັນໄດ້ຖ້ວມຂົວເທື່ອ, ແຕ່ຕອນແລງ ຫຼັງຈາກນັ້ນ ນ້ຳຖ້ວມຂົວວັງລຳຮຽບຮ້ອຍແລ້ວ. ຜູ້ໃດຊິໃຊ້ເສັ້ນທາງນີ້. ນີ້ແຫຼະພີ່ນ້ອງ, ອັນນີ້ກໍຄືພາບບາງສ່ວນທີ່ພໍ່ແມ່ພີ່ນ້ອງປະຊາຊົນລາວເພິ່ນໄດ້ລົງໂຊຊຽວໄວ້ເນາະພີ່ນ້ອງ. ບອກເລີຍວ່າປີນີ້ກໍໜັກໜາຫຼາຍພື້ນທີ່ເນາະພີ່ນ້ອງ, ຢ່າງເຊັ່ນເຂດບ້ານສາວຫຼ້າ ແລ້ວກະແຖວເຊໂປນ ເມືອງພີນເນາະພີ່ນ້ອງ, ແຂວງດຽວກັບສາວຫຼ້າກໍໄດ້ຮັບຜົນກະທົບກ່ຽວກັບນ້ຳນີ້ກະຫຼາຍໝູ່ບ້ານເນາະພີ່ນ້ອງ. ເພາະສາວຫຼ້າກໍເຫັນທາງເຈົ້າໜ້າທີ່ທະຫານກໍພາກັນແບບໄປຊ່ວຍເຫຼືອພໍ່ແມ່ປະຊາຊົນຢູ່ແຖວເມືອງພີນ ເຊໂປນ ເມືອງພີນແລ້ວນະພີ່ນ້ອງ. ບອກເລີຍວ່າຊ່ວງນີ້ເປັນຊ່ວງມໍລະສຸມຂອງການແບບພາຍຸເຂົ້ານະພີ່ນ້ອງ. ສາວຫຼ້າກໍຂໍຝາກໃຫ້ພີ່ນ້ອງຊາວລາວທຸກຄົນກໍພາກັນແບບຄອຍເບິ່ງລະດັບນ້ຳ, ຄອຍຕື່ນຕົວຕະຫຼອດເວລາ, ພາກັນກຽມຄວາມພ້ອມການອົບພະຍົບໃຫ້ທັນທ່ວງທີເນາະ ເພື່ອຄວາມປອດໄພຂອງເຮົາເອງເນາະພີ່ນ້ອງເນາະ. ຊັບສິນທີ່ມີຄ່າກໍເອົາຂຶ້ນໄປໄວ້ບ່ອນສູງເນາະພີ່ນ້ອງ, ຕຽມຄວາມພ້ອມກ່ຽວກັບການອົບພະຍົບເນາະພີ່ນ້ອງ. ລວມທັງພີ່ນ້ອງຊາວໄທກະບອກເລີຍວ່າຫຼາຍເຂດຫຼາຍພື້ນທີ່ກະ ນະຕອນນີ້ກະໄດ້ຮັບຜົນກະທົບກ່ຽວກັບນ້ຳຖ້ວມແລ້ວເນາະພີ່ນ້ອງ, ຢ່າງເຊັ່ນຈັງຫວັດມຸກດາຫານຂອງປະເທດໄທເນາະ ກະຕົງຂ້າມກັບແຂວງທີ່ສາວຫຼ້າຢູ່ ກະໄດ້ຮັບຜົນກະທົບເນາະພີ່ນ້ອງ. ສາວຫຼ້າກະເບິ່ງຄລິບທາງພີ່ນ້ອງຊາວໄທຄືກັນເນາະ, ສາວຫຼ້າກະຂໍໃຫ້ທຸກຄົນປອດໄພກ່ຽວກັບເຫດການນ້ຳຖ້ວມຄັ້ງນີ້ເນາະ, ຂໍໃຫ້ຜ່ານພົ້ນໄປດ້ວຍດີເນາະພີ່ນ້ອງ, ຂໍໃຫ້ທຸກຄົນມີສະຕິໃນການໃຊ້ຊີວິດເນາະ. ກຽມພ້ອມໃນການອົບພະຍົບໄດ້ຕະຫຼອດເວລາເນາະພີ່ນ້ອງເນາະ. ສຳລັບມື້ນີ້ສາວຫຼ້າກໍຊິອອກໄປເບິ່ງນາເຂົ້າເນາະ, ນະຕອນນີ້ນາເຂົ້າສາວຫຼ້າເປັນຈັ່ງໃດແດ່ແລ້ວ, ເພາະວ່ານາເຂົ້າສາວຫຼ້າກໍຢູ່ບ່ອນທີ່ແບບນ້ຳ ແບບວ່າຈຸດຜ່ານຂອງນ້ຳເນາະ, ບໍ່ແມ່ນຈຸດລັບຂອງນ້ຳດອກ, ອັນນີ້ກໍເປັນຈຸດຜ່ານຂອງນ້ຳ ແຕ່ວ່ານ້ຳກໍຄ່ອນຂ້າງຊິຫຼາຍເນາະພີ່ນ້ອງ. ສາວຫຼ້າກໍຊິໄປເບິ່ງນາເຂົ້າຫຼັງຈາກທີ່ຖ່າຍຄລິບນີ້ແລ້ວເນາະພີ່ນ້ອງ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້ານີ້ເດີ. ສະບາຍດີ, ສະຫວັດດີຄ່ະ.